ນີ້ຄືສາເຫດວ່າເປັນຫຍັງເຮົາຕ້ອງຕັດຍອດມັນເນາະ. ເຮົາມາເບິ່ງຕົ້ນນີ້ນຳກັນເນາະທຸກຄົນເນາະ, ກໍຄືຕົ້ນໂຕນີ້ນີ້ຈະມີຊົງພຸ່ມມາແຕ່ລຸ່ມ ກໍຖືວ່າສາມງ່າກໍໂອເຄຢູ່ເນາະ, ແຕ່ວ່າບັດງ່າຂຶ້ນມານີ້ ບໍ່ມີງ່າອອກມາເລີຍເນາະ, ຈົນຮອດພີ້ ສູງໂຕນັ້ນຄືກັນເນາະ, ຈົນຮອດເທິງພຸ້ນຈັ່ງມີງ່າອອກມາ ແທນທີ່ມັນຊິປົ່ງງ່າແຖວນີ້ເນາະ. ແຕ່ວ່າເຮົາຊິມາຕັດແຕ່ງມັນໃໝ່ ກໍຄືເບິ່ງຕິພຸ້ນ ປົ່ງງ່າຂຶ້ນມາແຕ່ລຸ່ມ, ອັນນີ້ກໍສູງຫ້ຽວຂຶ້ນໄປພຸ້ນເລີຍ, ຕົວນັ້ນກໍສູງຫ້ຽວຂຶ້ນໄປພຸ້ນເລີຍ. ກໍເລີຍວ່າເຮົາຊິມາຕັດອອກພຽງນີ້ເນາະ, ພຽງນີ້ ເພື່ອວ່າໃຫ້ມັນແຕກຍອດໃໝ່, ເພາະວ່າຕອນນີ້ຍອດມັນກຳລັງເປັນຈີ້ໆຊິອອກຢູ່ເນາະ, ແຕ່ວ່າເຮົາຊິຕັດໃຫ້ມັນຕ່ຳກວ່າເກົ່າ, ເຮົາບໍ່ເສຍດາຍເນາະ, ເພາະວ່າເຮົາຢາກໃຫ້ມັນງາມກວ່າເກົ່າຫັ້ນນະທຸກຄົນ. ກໍຄືບາງທີສູງຢູ່ ມີງ່າຢູ່ ແຕ່ວ່າຢູ່ສູງແຮງ, ຖ້າວ່າເຮົາປະເລີຍມັນກໍຊິສູງ ບາງທີພຸ້ນ ມັນກໍຊິບໍ່ງາມເນາະທຸກຄົນເນາະ. ເຮົາກໍເລີຍວ່າຊິຕັດພຽງນີ້ ພຽງນີ້ ກໍຄືງ່າມັນນີ້ທຸກຄົນ ກໍຄືແທນທີ່ມັນຊິເປັນຊົງພຸ່ມພຽງນີ້ເນາະ, ແຕ່ວ່າມັນສູງຂຶ້ນພຸ້ນເລີຍ ຈັ່ງຊີ້ ສູງ ເຮົາສູງແມັດ 7 ແຕ່ວ່າມັນສູງກວ່າອີກເນາະ, ນີ້ແມັດ 7. ຖ້າວ່າເຮົາປົ່ງຂຶ້ນໄປ ເຮົາປະຂຶ້ນໄປ ມັນຊິແຕກງ່າຍຢູ່ບ່ອນນີ້ເນາະ, ແຕ່ເວລາລົມມັນພັດ ມັນສັງ ມັນຊິເອັນ ມັນສາມາດຫັກໄດ້ເນາະ. ແຕ່ວ່ານີ້ເຮົາຊິຕັດມັນອອກບ່ອນນີ້ພຽງນີ້ເນາະ, ຕົວນີ້ກໍຄືເຮົາຕັດມັນພຽງນີ້ ເພື່ອວ່າໃຫ້ມັນແຕກຍອດໃໝ່ເນາະ, ບໍ່ສູງເກີນໄປ ແລ້ວກໍບໍ່ຕ່ຳເກີນໄປເນາະ. ຕັດອອກເລີຍ ແບບນີ້ເລີຍທຸກຄົນ. ບໍ່ຕ້ອງເສຍດາຍເນາະ. ຄັນວ່າເຮົາຊິປະໄວ້ແມ່ນຕິພຸ້ນ ສູງ ແລ້ວມາເປັນງ່າຢູ່ເທິງ. ສົມມຸດວ່າງ່າຕົວນີ້ມັນໃຫຍ່ເນາະ, ກົກຕົວນີ້ມັນຊິຮັບນ້ຳໜັກບໍ່ໄດ້ ມັນຊິຫັກລົງເລີຍທຸກຄົນ. ເຮົາກໍເລີຍວ່າໄດ້ຕັດມັນອອກເນາະ. ເພື່ອວ່າໃຫ້ທາງລຸ່ມນີ້ປົ່ງຍອດໃໝ່ເນາະ, ແລ້ວເຮົາຊິໄດ້ຍອດໃໝ່ທີ່ຂຶ້ນມາຈາກຊຸມນີ້ເນາະ. ຕັດອອກເລີຍ, ຖ້າເຮົາບໍ່ຕັດມັນກໍຊິສູງຍາວແບບນີ້ເລີຍທຸກຄົນ. ຫຼັງຈາກທີ່ຕັດແລ້ວມັນຊິໄດ້ຍອດໃໝ່ເນາະ, ກໍຄືບ່ອນນີ້ ບ່ອນນີ້ ແຖວໆນີ້ເນາະ. ຕົວນັ້ນກໍເຊັ່ນກັນເນາະ, ຕົວນີ້ກໍເຊັ່ນກັນ, ມັນຊິປົ່ງຍອດໃໝ່ເນາະ. ຫຼັງຈາກປົ່ງຍອດໃໝ່ແລ້ວມັນຊິເປັນພຸ່ມ. ສຳລັບງ່າທີ່ວ່າຕົວເຮົາຕັດຖິ້ມແລ້ວນີ້ ເຮົາສາມາດເອົາໄປເປັນແນວພັນກໍໄດ້ເນາະທຸກຄົນ. ກໍຄືເອົານີ້ໄປປາດເອົາອັນນີ້ຕາມັນ, ໄປປາດເອົາຕາມັນ ແລ້ວກໍໄປຕິດໃສ່ຕົ້ນອື່ນເນາະ ທີ່ວ່າເຮົາຈະປ່ຽນແນວພັນ ທີ່ວ່າຕົ້ນທີ່ວ່າເຮົາກ້າເບ້ຍມາເນາະ, ຕົ້ນທີ່ເຮົາກ້າເບ້ຍມາ ແລ້ວເຮົາເອົາຕາມັນໄປຕິດໃສ່. ຫຼັງຈາກທີ່ຕາມັນຕິດແລ້ວ ເຮົາກໍຕັດຕົ້ນເກົ່າມັນອອກເນາະ, ກໍຄືຕົ້ນທີ່ກ້າຈາກແກ່ນມັນເນາະ, ແລ້ວເຮົາຈະເອົາຕາຕົວນີ້ ມັນຊິເຮັດໃຫ້ມັນເປັນໝາກໄວ ແລ້ວກະເປັນຊົງພຸ່ມງາມເນາະ, ບໍ່ສູງຄືຕົ້ນທີ່ວ່າເຮົາກ້າໃນ ຫຼືວ່າກ້າແກ່ນນີ້ເລີຍ. ແຕ່ວ່າຕອນນີ້ເຮົາບໍ່ທັນໄດ້ຕິດຕາເນາະ, ເຮົາບໍ່ທັນມີເບ້ຍທີ່ວ່າກ້າດ້ວຍໃນເນາະ, ເຮົາກໍເລີຍຊິຖິ້ມໄປຊື່ໆເນາະ. ນີ້ທຸກຄົນ ຄືຍອດຕົວນີ້ເນາະ, ເຮົາຕັດຍອດມັນໄປ ແລ້ວກະມັນກໍແຕກຍອດໃໝ່ເນາະ. ຫຼາຍຍອດກໍຄື ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ. ເຮົາກໍມາເລືອກເອົານຳຫຼັງວ່າເຮົາຊິເອົາຍອດຕົວໃດມັນສົມບູນເນາະ. ສອງຍອດນີ້ກໍຄືກັນທຸກຄົນ, ກໍຄືເຮົາຕັດຍອດມັນເນາະ ຕອນມັນຊິປົ່ງ ແລ້ວມັນກໍແຕກອອກມາຫຼາຍຍອດແນວນີ້ເນາະ. ບາດມັນໃຫຍ່ເຮົາກໍເລືອກເອົາວ່າເຮົາຊິເອົາຍອດຕົວໃດມັນສົມບູນ ເຮົາກໍເລືອກເອົາເນາະທຸກຄົນ. ຖ້າວ່າເຮົາບໍ່ຕັດມັນ ມັນກໍຊິຊື່ ແລ້ວກໍສູງຂຶ້ນໄປເລີຍເນາະ. ກໍຄືຕົ້ນນີ້ກໍບໍ່ທັນສູງປານໃດເນາະ, ຫ່າງຈາກປະມານ 40 ເຊັນ ແລ້ວກໍຂຶ້ນມາມັນກໍແຕກສອງງ່າເນາະ. ຕົວນີ້ແມ່ນມັນແຕກເອງ ເຮົາບໍ່ໄດ້ຕັດແຕ່ງມັນເນາະ. ບັດນີ້ຫຼັງຈາກທີ່ມັນຂຶ້ນເປັນສອງງ່າແລ້ວ ເຮົາກໍເລີຍມາຕັດມັນ, ຢ້ານມັນສູງ ຢ້ານມັນຫ່ຽວໄປເລີຍເນາະທຸກຄົນ, ເຮົາກໍເລີຍມາຕັດມັນ ເພື່ອວ່າໃຫ້ມັນເປັນຊົງພຸ່ມ. ຫຼັງຈາກຮອດນີ້ມັນກໍຊິເປັນຊົງພຸ່ມຕົວນີ້ເນາະ, ຕົວນີ້ກໍຊິເປັນຊົງພຸ່ມຄືກັນ. ແລ້ວເຮົາຈະມາເລືອກເອົານຳຫຼັງອີກວ່າມັນໃຫຍ່ ວ່າເຮົາຊິເອົາງ່າໂຕໃດ ງ່າໂຕໃດມັນສົມບູນ ງ່າໂຕໃດມັນເໝາະສົມ ເຮົາຈັ່ງຊິເລືອກເອົາເນາະທຸກຄົນເນາະ. ຖືວ່າສວຍງາມເລີຍທຸກຄົນ ໜ້າແລ້ງ ຊ່ວງໜ້າແລ້ງເນາະ. ຕອນນີ້ກໍຄືມາຫົດນ້ຳມັນ ຫົດນ້ຳແລ້ວກໍຕັດແຕ່ງກິ່ງໄປພ້ອມເນາະທຸກຄົນ. ກໍຄືແກ່ ເອົາລົດແກ່ນ້ຳມາ ແລ້ວກໍຕໍ່ທໍ່ລົງມາ ແລ້ວກໍມາຫົດເນາະ. ເຮັດຕາມງົບໄປກ່ອນທຸກຄົນ ຊ່ຳມີງົບແລ່ນລະບົບນ້ຳເນາະ. ນີ້ກໍຍັງວ່າໄຄແນ່ ເຮົາເອົາລົດແກ່ມາຫົດເອົາ. ແຕ່ກີ້ຫັ້ນຫົດໃສ່ຖັງນ້ຳສີ ຢູ່ຫົດເອົາເທື່ອລະຕົ້ນ ເທື່ອລະຕົ້ນ ຊ່ຳແລ້ວເນາະທຸກຄົນ. ຕົ້ນເງາະກະຫຼາຍຕົ້ນ ກໍເລີຍຍັງຊ້າ ທັງຊ້າທັງເມື່ອຍທຸກຄົນ. ແຕ່ວ່າມາດຽວນີ້ກໍໄຄແນ່ ຖືວ່າທັນສະໄໝຂຶ້ນໜ້ອຍໜຶ່ງ ແລ້ວກະເບົາແຮງຂຶ້ນໜ້ອຍໜຶ່ງເນາະ ບໍ່ເມື່ອຍຫຼາຍປານໃດ ແລ້ວກະຫົດໄວກວ່າເກົ່າ. ຄືຕົ້ນໂຕນີ້ທຸກຄົນ ງ່າແບບນີ້ ນີ້ ງ່າແບບນີ້ເນາະ ກັບງ່າແບບນີ້ ເຮົາຊິຕັດອອກເລີຍເນາະ. ເຮົາຊິຈົ່ງໄວ້ແຕ່ງ່າໃຫຍ່ນີ້ ໂຕນີ້ ໂຕນີ້ ແລ້ວກະໂຕນັ້ນ ເພາະວ່າຖ້າຈົ່ງໄວ້ເນາະ ມັນກໍຊິຫັກອອກເອງມັນ ແບບຄືໂຕນີ້ຄືກັນ ມັນຊິກຸດອອກເອງ ມັນຊິບໍ່ໃຫຍ່ເນາະ. ເຮົາກໍເລີຍວ່າຊິຕັດແຕ່ງອອກ ຕັດກໍຄືຕັດຈ້ຳເຫງົາມັນເລີຍ ເພື່ອໃຫ້ແຜມັນສະໜິດໄວ. ບໍ່ຕ້ອງເສຍດາຍດອກທຸກຄົນ ຕັດອອກເລີຍ ຕັດຈ້ຳເຫງົາມັນ ແຜມັນຈຶ່ງສະໜິດ. ກົກມັນກໍຊິໂລ່ງເນາະ ແລ້ວກໍຊິເປັນຊົງພູມສວຍງາມ ມັນກໍຊິບໍ່ເອີກປານແຮງເນາະ. ແຕ່ວ່າເຮົາຊິຈົ່ງໄວ້ແຕ່ຊຸມນີ້ ສີ່ງ່ານີ້ ເພື່ອວ່າໃຫ້ມັນແຕກຂຶ້ນໄປ. ນີ້ກໍຄືຕ່ຳໆເນາະ ປະມານ 20 ເຊັນ ຫຼືວ່າບໍ່ເຖິງ ແຕ່ເພື່ອຊຸມນີ້ໃຫຍ່ ມັນກໍຊິສູງຂຶ້ນມາອີກໜ້ອຍໜຶ່ງເນາະ ສູງຂຶ້ນມາປະມານສ່ຳນີ້ ກໍພໍດີງາມເລີຍທຸກຄົນ. ຕົ້ນນີ້ກໍເລີ່ມອອກດອກແລ້ວທຸກຄົນ ທີ່ວ່າເຮົາຕັດແຕ່ງໄປເນາະ ເຮົາກໍຊິປະມັນໄວ້ຕົ້ນໂຕນີ້ ເພາະວ່າມັນເປັນຊົງພູມໃຫຍ່ເຕີບ ແລ້ວກໍສົມບູນແລ້ວເນາະ. ແຕ່ວ່າໝາກມັນຄືຊິບໍ່ຈັບດອກທຸກຄົນ ເພາະວ່າຕົ້ນມັນຍັງບໍ່ທັນສົມບູນແຮງປານໃດເນາະ ມັນເປັນດອກປີແລກ ປີທີສອງເທົ່ານັ້ນ. ແຕ່ກໍບໍ່ເປັນຫຍັງເນາະ ຖ້າວ່າມັນຈັບ ເຮົາກໍເອົາໝາກມັນ ຖ້າວ່າມັນບໍ່ຈັບກໍບໍ່ເປັນຫຍັງ ເຮົາບໍ່ໄດ້ຊີຣຽສປານໃດເນາະ. ເພາະວ່າມື້ນີ້ ຫຼືວ່າປີນີ້ນີ້ ເຮົາຕັ້ງໃຈຕັດແຕ່ງງ່າມັນເນາະ ໃຫ້ມັນເປັນຊົງພູມສວຍງາມ ຄືແບບນີ້ເລີຍທຸກຄົນ ຄືແບບນີ້ເລີຍ ໃຫ້ມັນສວຍງາມແບບນີ້ເລີຍ. ນີ້ຄືສາເຫດວ່າເປັນຫຍັງເຮົາຕ້ອງຕັດຍອດມັນເນາະ. ສາເຫດທີ່ເຮົາຕັດຍອດມັນກໍເພື່ອວ່າໃຫ້ມັນແຕກຍອດໃໝ່ ແລ້ວກໍໄດ້ຊົງພູມທີ່ສວຍງາມ. ນີ້ແມ່ນຕົ້ນທີ່ເຮົາຕັດຊຸດກ່ອນເນາະ ຕອນນີ້ຍອດມັນໂປ່ງໃຫຍ່ງາມເລີຍເນາະທຸກຄົນເນາະ. ມັນກໍຊິບໍ່ສູງບໍ່ຫ້ຽວ ແລ້ວກໍຊິເປັນຊົງພູມງາມເນາະ ບາດມັນໃຫຍ່. ເພື່ອໃຫ້ຍອດມັນແຕກໃໝ່ ໃຫ້ມັນສ່ຳກັນກັບຕົວນັ້ນເນາະ ຕົວເກົ່າມັນ ເພາະວ່າມັນຊິຕອດໃໝ່ ມັນຊິແຕກຍອດໃໝ່ພຽງນີ້. ໃຫ້ມັນເປັນຊົງພູມສ່ຳກັນເລີຍທຸກຄົນ ບໍ່ຕ້ອງເສຍດາຍ ເພາະວ່າມັນແຕກຍອດໃໝ່ມາງາມກວ່າເກົ່າແນ່ນອນ. ຕົວເກົ່າໃຫ້ມັນເປັນງ່າຊົງພູມບໍ່ງາມ ງ່າມາໂຕງມາເຕງ ສູງຫ້ຽວຂຶ້ນໄປຊື່ໆ ແຕ່ວ່າເຮົາຕັດອອກໃໝ່ ມັນກໍຊິເປັນຊົງພູມ. ເຮົາຊິເລືອກເອົາ ບັດນີ້ມັນໂປ່ງຍອດໃໝ່ ເຮົາຊິຄັດຍອດເອົາ ຕົວໃດງາມແລ້ວເຮົາຊິຈົ່ງໄວ້ ຕົວໃດບໍ່ງາມເຮົາຕັດອອກເລີຍເນາະ ບໍ່ຕ້ອງເສຍດາຍ ເຮົາຕັດເລີຍ. ຄືຕົ້ນຕົວນີ້ເນາະ ມັນຈະສູງຍາວຂຶ້ນມາ ງ່າມັນພຽງນີ້ ເຮົາກໍເລີຍຕັດອອກເນາະ ໃຫ້ມັນພຽງນີ້ ໃຫ້ມັນຂຶ້ນມາພຽງນີ້ ແລ້ວກໍໃຫ້ມັນແຕກຍອດຢູ່ບ່ອນນີ້. ຖ້າເຮົາບໍ່ຕັດ ມັນກໍຊິສູງຂຶ້ນໄປເລື້ອຍໆເນາະ. ນີ້ກໍຄືເຮົາຕັດອອກແລ້ວເນາະ ຕົວນີ້ກໍຄືກັນ ຄັນເຮົາບໍ່ຕັດ ມັນຂຶ້ນມາແຕ່ລຸ່ມ ມັນກໍຊິສູງຫ້ຽວເນາະ ໃຫ້ມັນແຕກຍອດແຕກງ່າຢູ່ບ່ອນນີ້. ແລ້ວກໍຊຸມງ່າຊຸມແໜງໜ້ອຍໆ ເຮົາກໍຊິຕັດອອກເລີຍເນາະ. ລີຍແບບນີ້ ໃຫ້ມັນແປນເນາະທຸກຄົນ. ຄືຕົວນີ້ກໍເອົາອອກຄືກັນ ໃຫ້ທາງກາງມັນໂລ່ງໆເນາະ. ນີ້ ສ່ວນທາງລຸ່ມເຮົາຊິປະກ່ອນເນາະ ຖ້າຕົວນີ້ໃຫຍ່ສົມບູນແລ້ວ ເຮົາຈັ່ງຊິຕັດມັນອອກ ຕົວທາງລຸ່ມ.